ໃຫ້ເຮົາຮັກກັນແລະກັນ. ໂຕຂາວໜ້ອຍເນາະ ໂຕຂາວໜ້ອຍເນາະ. ຈົ່ງມາຈິດວິນຍານທັງໝົດທີ່ສະແຫວງຫາຄວາມສຸກ ແລະ ຄວາມປີຕິຍິນດີ. ຂໍໃຫ້ອ່ານຖ້ອຍຄຳເຫຼົ່ານີ້ທີ່ເອຊາຍາໄດ້ຍິນຈາກພະຜູ້ເປັນເຈົ້າ. ເຮົາກຳລັງຈະສ້າງຟ້າສະຫວັນໃໝ່ ແລະ ແຜ່ນດິນໂລກໃໝ່. ສິ່ງໃນອະດີດຈະບໍ່ຖືກຈົດຈຳ ຫຼື ຄິດເຖິງ. ຂໍໃຫ້ພວກຂ້ານ້ອຍເປີດໃຈຂອງພວກຂ້ານ້ອຍສຳລັບວັນທີ່ສຽງຮ້ອງໄຫ້ ແລະ ສຽງຄຳຄວນຂອງຄວາມທຸກລຳບາກຈະບໍ່ໄດ້ຍິນອີກຕໍ່ໄປ. ຂໍໃຫ້ພວກຂ້ານ້ອຍມີຄວາມສຸກ ແລະ ຄວາມປີຕິຍິນດີຕະຫຼອດໄປໃນຄຳສັນຍານີ້. ອາເມນ. ສະບາຍດີພີ່ນ້ອງ. ໂອ້ ສາທຸການພະບິດາເຈົ້າຂ້າ ຂອບຄຸນພະອົງເຈົ້າໃນເຊົ້າວັນນີ້ ໃຫ້ພວກລູກທຸກໆຄົນມີຊີວິດໄດ້ລົມຫາຍໃຈ ໄດ້ເຂົ້າມາສະຖານທີ່ສັກສິດແຫ່ງນີ້. ພະອົງໄດ້ອວຍພະພອນໃຫ້ພວກລູກມີທຸກຢ່າງໃນຊີວິດ. ພ້ອມນີ້ພວກລູກຕຽມຈິດຕຽມໃຈເຂົ້າມານະມັດສະການພະອົງເຈົ້າ. ຂໍພະອົງເຈົ້າເປີດຈິດໄຂໃຈທຸກຄົນຜູ້ຢູ່ທີ່ບ້ານກໍເຊັ່ນດຽວກັນ. ຂໍພະອົງເຈົ້າສະຖິດຢູ່ກັບພວກເພິ່ນ ໃຫ້ເພິ່ນຟັງພະຄຳຂອງພະອົງໃນເຊົ້າວັນນີ້. ພວກລູກ ໂອ້ ໄດ້ອວຍພະພອນຫຼາຍທີ່ມີຊີວິດມາທີ່ນີ້. ຂໍພະເຈົ້າຊົງນຳພວກລູກຈະຮ້ອງເພງສັນລະເສີນ ຈະອ່ານພະຄຳພີ. ໂອ້ ອາຈານເພິ່ນຈະແບ່ງປັນພະຄຳຂອງພະອົງເຈົ້າ ສະຖິດຢູ່ກັບເພິ່ນ ພະວິນຍານບໍລິສຸດທຸກໆຄົນ ໃຫ້ມີພະວິນຍານບໍລິສຸດທຸກວັນເວລາຂອງເຈົ້າ. ຂອບຄຸນພະອົງເຈົ້າ. ຂ້ອຍອ້ອນວອນອະທິຖານໃນນາມຂອງພະເຢຊູຄຣິດເຈົ້າ. ອາເມນ. ອາເມນ. ເຊີນພີ່ນ້ອງມາລົງ. ພໍ່ແມ່ພີ່ນ້ອງທີ່ຮັກແພງ ຂອງພະເຢຊູຄຣິດເຈົ້າທຸກໆທ່ານ ແລະກໍພໍ່ແມ່ພີ່ນ້ອງທີ່ເບິ່ງພວກນ້ອຍອອນລາຍເນາະ ທົ່ວໂລກ ກໍຂໍໃຫ້ເຈົ້າອວຍພອນໃນວັນນີ້ ແລະ ທຸກວັນເນາະ. ພວກເຮົາກໍຊິໄດ້ອະທິຖານຮ່ວມກັນ ເພາະວ່າພວກເຮົາເປັນມະນຸດຕ້ອງການພະເຈົ້າ ແລ້ວກໍແບບພະເຈົ້າເພິ່ນຮູ້ໝົດທຸກຢ່າງເລື່ອງຊີວິດພວກເຮົາເນາະ. ບາງສິ່ງເຮົາຢາກເວົ້າອອກມາ ເຮົາກໍເວົ້າໄດ້, ບາງສິ່ງເຮົາບໍ່ເວົ້າອອກມາ ເຮົາກໍເວົ້າຢູ່ໃນໃຈ ພະເຈົ້າກໍເຂົ້າໃຈເນາະ. ເພາະວ່າພະເຈົ້າຂອງພວກເຮົາເພິ່ນຮູ້ຈັກທຸກໆພາສາເນາະ, ພາສາກືກບໍ ຫຼືວ່າພາສາລາວ ພາສາມົ້ງ ພາສາແມັກ ພາສາອີ່ຫຍັງ ເພິ່ນກໍຮູ້ເບິດເນາະ. ຄືພະເຢຊູເຊີນພໍ່ແມ່ພີ່ນ້ອງທຸກທ່ານຕັ້ງໃຈກັນອະທິຖານເນາະ. ສັນລະເສີນຍົກຍ້ອງພະອົງເຈົ້າ, ຂອບຄຸນພະອົງສຳລັບວັນໃໝ່, ຂອບຄຸນທີ່ພະອົງເຈົ້າໄດ້ນຳພາພວກຂ້ານ້ອຍມາທີ່ນີ້, ໃຫ້ພວກຂ້ານ້ອຍໄດ້ມານະມັດສະການພະເຈົ້າຮ່ວມກັນ. ສ່ວນພໍ່ແມ່ພີ່ນ້ອງທີ່ບໍ່ໄດ້ມາໃນວັນນີ້ ກໍຂໍໃຫ້ໄດ້ມີໃນວັນໜ້າ ໃນມີໂອກາດ. ແຕ່ສ່ວນພໍ່ແມ່ພີ່ນ້ອງຍັງຄາທຳງານ ຫຼືຄາອັນໃດອັນໜຶ່ງວຽກງານ, ກໍຂໍພະເຈົ້າຊູກຳລັງເພິ່ນ ໃຫ້ເພິ່ນມີສຸຂະພາບດີ, ໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ. ແລະ ພວກຂ້ານ້ອຍອະທິຖານເຜື່ອແພດຜູ້ໝໍທີ່ກຳລັງຊ່ອຍຄົນເຈັບຄົນປ່ວຍ, ກໍຂໍພະອົງເຈົ້າຊູກຳລັງເພິ່ນ, ປະທານສະຕິປັນຍາໃຫ້ເພິ່ນເພີ່ມຂຶ້ນຫຼາຍໆ ເພື່ອເພິ່ນຈະໄດ້ຊ່ອຍຫຼາຍຄົນທີ່ຕ້ອງການຄວາມຊ່ວຍເຫຼືອ ແລະ ເພິ່ນຊິໄດ້ຊ່ອຍພວກຂ້ານ້ອຍທີ່ດີແລ້ວ. ແລະ ພວກຂ້ານ້ອຍກໍອະທິຖານເຜື່ອປະເທດອາເມລິກາ ແລະ ທົ່ວໂລກ, ກໍຂໍໃຫ້ພວກຂ້ານ້ອຍເປັນມະນຸດທີ່ພະອົງເຈົ້າຕ້ອງການ ໃຫ້ເປັນຕາມພະເຈົ້າວ່າດີທີ່ສຸດສຳລັບແຕ່ລະມື້ແຕ່ລະວັນນັ້ນເຖີດ. ພວກຂ້ານ້ອຍຮູ້ວ່າພວກຂ້ານ້ອຍຕ້ອງການຄວາມຮັກ, ເພາະວ່າພະເຈົ້າເປັນຄວາມຮັກ, ເພາະວ່າວັນແຫ່ງຄວາມຮັກເປັນທຸກວັນຂອງພວກຂ້ານ້ອຍ, ເພາະວ່າຖ້າຂາດຄວາມຮັກ ພວກຂ້ານ້ອຍກໍບໍ່ມີຫຍັງ, ເພາະວ່າພະເຢຊູຄຣິດເຈົ້າເປັນຄວາມຮັກ ແລະ ພະອົງເຈົ້າກໍຢູ່ນຳພວກຂ້ານ້ອຍໃນໃຈພວກຂ້ານ້ອຍຕະຫຼອດເວລາ. ແລະ ສຳລັບວັນນີ້ ທີ່ພວກຂ້ານ້ອຍຈະທຳສິ່ງໃດ ກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ ແລະ ຂໍໃຫ້ພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້ານຳພາພວກຂ້ານ້ອຍທຸກໆວິນາທີ ແລະ ຂອບຄຸນທີ່ພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າທີ່ສະຖິດຢູ່ນຳພວກຂ້ານ້ອຍ ທ່າມກາງພວກຂ້ານ້ອຍຢູ່ໃນທີ່ນີ້ ແລະ ຂໍໃຫ້ພະເຈົ້າໄດ້ຮັບກຽດໃນວັນນີ້ ແລະ ສືບຕໍ່ໄປເປັນນິດ. ພວກຂ້ານ້ອຍຮັກພະເຢຊູ ແລະ ອະທິຖານມອບທຸກສິ່ງຢ່າງໃນພະນາມພະເຢຊູ ແລະ ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ, ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່, ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະບັດນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ເຮັດຜິດຕໍ່ຂ້າພະອົງນັ້ນ, ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ສະບາຍດີນະຄະນະ ສະບາຍດີ ຖວາຍສັກ ໂອ ສາທຸການ ແລະ ພະບິດາເຈົ້າ ຜູ້ຂອບພະເດດພະຄຸນຂອງເຈົ້າອີກເທື່ອໜຶ່ງ ທີ່ໄດ້ໃຫ້ພວກລູກມີຊີວິດທີ່ດີ ໄດ້ເຂົ້າມາຍົກຍ້ອງ ແລະ ສັນລະເສີນຂອງເຈົ້າ. ຂອບຄຸນຂອງເຈົ້າທຸກສິ່ງທຸກຢ່າງທີ່ຂອງເຈົ້າໄດ້ປະທານໃຫ້ ບໍ່ວ່າສຸຂະພາບ ບໍ່ວ່າວຽກງານ ງານໃດກໍດີ ພວກຂ້ານ້ອຍໄດ້ນຳມັນມາຖວາຍແກ່ພະອົງເຈົ້າ ກໍເອົາມັນນັ້ນໄປໃຊ້ໃນວຽກງານຂອງພະອົງ ຂອງພະອົງເຈົ້າ ອວຍພະພອນແກ່ພວກລູກທຸກຄົນ ດ້ວຍອັນນັ້ນຂອງພະບິດາ ແລະ ະເຈົ້າອົງທີ່ສູງສຸດ, ພວກຂ້ານ້ອຍ ພະເຈົ້າອົງທີ່ສັດຊື່ ພວກຂ້ານ້ອຍປາດຖະໜາທີ່ຈະເປັນຜູ້ໃຫ້ທີ່ສັດຊື່ ເອົາແບບຢ່າງພະອົງຜູ້ຊົງປະທານທຸກໆສິ່ງແກ່ພວກຂ້ານ້ອຍ. ຂໍໃຫ້ອົງພະວິນຍານແຫ່ງຄວາມອຸດົມສົມບູນຂອງພະອົງ ຊຶ່ງປະທານໃຫ້ພວກຂ້ານ້ອຍຫຼາຍກວ່າທີ່ພວກຂ້ານ້ອຍຂໍ ຫຼື ຈິນຕະນາການ, ຂໍຊົງອວຍພະພອນແກ່ຂອງປະທານເຫຼົ່ານີ້ ສຳລັບອານາຈັກຂອງພະອົງ, ໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ຕ້ອງເສຍໃຈ ນັ້ນລະກໍຄ່ອຍໆເຊົາໄປເລື້ອຍໆ. ຈົ່ງຮັກໝັ້ນເໝືອນເດີມ. ເອເມນ. ເອເມນ. ພະເຢຊູຮັກພວກເຮົາໝັ້ນເໝືອນເດີມ. ຂອບຄຸນພະເຢຊູ ລູກກໍຮັກພະເຢຊູ. ສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າເນາະ. ບົດຮຽນຂອງພວກເຮົາມື້ນີ້ ຫຼືວ່າການເທດສະໜາຂອງພວກເຮົາມື້ນີ້ກໍແມ່ນຢູ່ໃນບົດຮຽນໂຕທີ່ວ່າເຮົາຮຽນໃນເດືອນທີ່ແລ້ວເນາະ ຍັງບໍ່ທັນໝົດເທື່ອ ກໍເລີຍຕໍ່. ວັນນີ້ແມ່ນອັນນ່າ ມີຫົວຂໍ້ວ່າ Pain is the pathway to joy ເນາະ ພາສາອັງກິດ. ພາສາລາວວ່າ ຄວາມເຈັບປວດເປັນເສັ້ນທາງສູ່ຄວາມສຸກເນາະ ເປັນເສັ້ນທາງໄປສູ່ຄວາມສຸກ. ເພາະວ່າໃນບົດຮຽນຂອງພວກເຮົາຫັ້ນເນາະ Christian faith is full of surprises ເນາະ ອັນມີຫົວຂໍ້ວ່າ Christian faith is full of surprises. Strength come from weakness, freedom through surrender, and life through death ເນາະ. ເພາະວ່າມັນເປັນຄືວ່າທີ່ບໍ່ຊິເປັນໄປໄດ້ເນາະ ເປັນແບບວ່າມັນຊິບໍ່ເປັນໄປໄດ້. ຄັນວ່າ ອັນນ່າ ຄວາມແຂງແຮງຍັງຊິເອົາມາຈາກຄວາມອ່ອນແອເນາະ ຄວາມແຂງແຮງຫັ້ນມາຈາກຄວາມອ່ອນແອ ແລ້ວກະອິດສະຫຼະ ຄວາມເປັນອິດສະຫຼະຫັ້ນມາຈາກຄວາມຍອມເນາະ ຍອມຈຳນົນ ແລ້ວກະຊີວິດ ຈະໄດ້ຊີວິດຫັ້ນມາຈາກຄວາມຕາຍເນາະ ຄວາມຕາຍຈະໄດ້ຊີວິດ ເພາະວ່າມັນແບບວ່າກັບທຳເນາະ. That's why ໂຕນີ້ມັນເປັນວ່າຄວາມເຈັບປວດເປັນເສັ້ນທາງໄປສູ່ຄວາມສຸກເນາະ. ຢູ່ໃນພະຄຳພີໂຍຮັນເນາະ ບົດທີ 16 ຂໍ້ 20 ເຖິງ 24 ເນາະ. In John chapter 16 verse 20 through 24 ເນາະ ເຮົາຈະອ່ານ ໃນພະທຳໂຍຮັນບົດທີ 16 ຂໍ້ 20 ເຖິງ 24 ເພິ່ນກ່າວວ່າຈັ່ງຊີ້ ເຮົາບອກທ່ານທັງຫຼາຍຕາມຄວາມຈິງວ່າ ທ່ານທັງຫຼາຍຈະຮ້ອງໄຫ້ຮ່ຳໄຫ້ ແຕ່ໂລກນີ້ຈະຊົມຊື່ນຍິນດີ. ສ່ວນພວກທ່ານຈະມີຄວາມທຸກໂສກ, ແຕ່ຄວາມທຸກໂສກຂອງພວກທ່ານນັ້ນຈະກັບກາຍເປັນຄວາມຍິນດີ. ເມື່ອຜູ້ຍິງຈະເກີດລູກ, ນາງກໍມີຄວາມທຸກເພາະເຖິງກຳນົດແລ້ວ, ແຕ່ເມື່ອເກີດລູກແລ້ວ, ນາງກໍຄິດເຖິງຄວາມເຈັບປວດນັ້ນ, ນາງກໍບໍ່ຄິດເຖິງຄວາມເຈັບປວດນັ້ນອີກ, ເພາະມີຄວາມຊົມຊື່ນຍິນດີທີ່ຄົນຜູ້ໜຶ່ງເກີດມາໃນໂລກ. ດັ່ງນັ້ນ, ໃນບັດນີ້ທ່ານທັງຫຼາຍກໍມີຄວາມທຸກໂສກ, ແຕ່ເຮົາຈະເຫັນພວກທ່ານອີກ, ແລະ ໃຈຂອງພວກທ່ານຈະຊົມຊື່ນຍິນດີ, ແລະ ບໍ່ມີຜູ້ໃດຈະເອົາຄວາມຍິນດີນັ້ນອອກໄປຈາກພວກທ່ານໄດ້. ໃນວັນນັ້ນທ່ານທັງຫຼາຍຈະບໍ່ຖາມເຮົາເຖິງສິ່ງໃດ. ເຮົາບອກພວກທ່ານຕາມຄວາມຈິງວ່າ, ຖ້າພວກທ່ານຈະຂໍສິ່ງໃດຈາກພະບິດາໃນນາມຂອງເຮົາ, ພະອົງຈະຊົງໂຜດປະທານສິ່ງນັ້ນໃຫ້ແກ່ທ່ານ. ມາເຖິງບັດນີ້, ທ່ານທັງຫຼາຍບໍ່ໄດ້ຂໍສິ່ງໃດໃນນາມຂອງເຮົາ. ຈົ່ງຂໍ ແລ້ວພວກທ່ານຈະໄດ້ຮັບ, ເພື່ອຄວາມຍິນດີຂອງພວກທ່ານຈະເຕັມບໍລິບູນ. ນີ້ຄືພະທຳຂອງພະເຈົ້າ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບຊີວິດ ແລະ ລົມຫາຍໃຈ, ທຸກສິ່ງທຸກຢ່າງທີ່ພະອົງຊົງປະທານແກ່ພວກຂ້ານ້ອຍ. ຂອບພະຄຸນສຳລັບຄວາມຮັກ, ຄວາມເມດຕາຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ເປີດໂອກາດເວລາໃຫ້ພວກຂ້ານ້ອຍໄດ້ມາເຂົ້າເຝົ້າພະອົງໃນສະຖານທີ່ແຫ່ງນີ້. ຂໍໃຫ້ທຸກສິ່ງຢ່າງທີ່ພວກຂ້ານ້ອຍກະທຳໃນທີ່ນີ້ໃຫ້ເປັນທີ່ຖວາຍກຽດເທີດທູນແດ່ພະອົງພຽງພະອົງດຽວເທົ່ານັ້ນ. ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ສຶກສາພະວະຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ. ຂໍໃຫ້ໄດ້ມີສະຕິປັນຍາອັນມາຈາກພະອົງ ໃຫ້ຂ້ານ້ອຍທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ. ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງດ້ວຍ, ໃຫ້ເຂົາເຈົ້າໄດ້ມີສະຕິປັນຍາທີ່ມາຈາກພະອົງ, ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງ. ຂໍໃຫ້ພະກຽດ ແລະ ສິລິຈົ່ງມີແດ່ພະອົງ ສືບໆໄປເປັນນິດ. ພວກຂ້ານ້ອຍອະທິຖານທຸກສິ່ງໃນພະອົງໃນນາມພະ ຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ໃນຫົວຂໍ້ຂອງພວກເຮົາວ່າ ຄວາມເຈັບປວດເປັນເສັ້ນທາງໄປສູ່ຄວາມສຸກເນາະ. ແປັບດຽວໃນພະຄຳພີທີ່ຂ້ານ້ອຍໄດ້ອ່ານໄປ ຂໍ້ທີ 20 ເພິ່ນວ່າ ເຮົາບອກທ່ານທັງຫຼາຍຕາມຄວາມຈິງວ່າ ທ່ານທັງຫຼາຍຈະຮ້ອງໄຫ້ຮ່ຳໄຫ້, ແຕ່ໂລກນີ້ຈະຊົມຊື່ນຍິນດີ. ສ່ວນພວກທ່ານຈະມີຄວາມທຸກໂສກ, ແຕ່ຄວາມທຸກໂສກຂອງພວກທ່ານນັ້ນຈະກັບກາຍເປັນຄວາມຍິນດີ. ພວກເຮົາຈະຮ້ອງໄຫ້ຮ່ຳໄຫ້, ພວກເຮົາຈະມີຄວາມທຸກ ເພາະວ່າໂລກຈະຊົມຊື່ນຍິນດີເນາະ. ໂລກກໍຄືຜູ້ທີ່ບໍ່ເຊື່ອໃນອົງຜູ້ເປັນເຈົ້າເນາະ, ເຂົາເຈົ້າຈະຂົ່ມເຫງຄຣິສຕຽນເນາະ ພີ່ນ້ອງ, ເຂົາເຈົ້າຈະຂົ່ມເຫງຄຣິສຕຽນ. ເມື່ອຄຣິສຕຽນມີຄວາມທຸກຄວາມໂສກ, ເຂົາເຈົ້າຈະຊົມຊື່ນຍິນດີ, ເຂົາເຈົ້າຈະດີໃຈ, ເຂົາເຈົ້າຈະຫົວເຣາະເນາະ. ແຕ່ວ່າບໍ່ໃຫ້ເຮົານ້ອຍໃຈ ຫຼືວ່າທໍ້ຖອຍໃນການເຊື່ອພະເຈົ້າ ຫຼືວ່າໃນການຮັບໃຊ້ພະເຈົ້າ, ເພາະວ່າຄວາມທຸກໂສກນັ້ນແຫຼະຈະກັບກາຍເປັນຄວາມຊົມຊື່ນຍິນດີເນາະ. ພະເຈົ້າຈະປະທານໃຫ້ເຮົາ, ພະເຈົ້າຈະຊ່ອຍເຫຼືອເຮົາ, ເຮົາຈະໄດ້ພົ້ນຈາກທຸກບັນຫາ, ທຸກສິ່ງທີ່ເຮົາມີ, ທຸກຢ່າງທີ່ຜູ້ທີ່ຖືກຂົ່ມເຫງເນາະ ຈາກຊາວໂລກ ຫຼືວ່າຜູ້ທີ່ບໍ່ເຊື່ອໃນອົງພະເຢຊູຄຣິດ. ໃນຂໍ້ທີ 21 ເພິ່ນວ່າ ເມື່ອຜູ້ຍິງຈະເກີດລູກ, ນາງກໍມີຄວາມທຸກ ເພາະເຖິງກຳນົດແລ້ວ, ແຕ່ເມື່ອເກີດລູກແລ້ວ, ນາງກໍບໍ່ຄິດເຖິງຄວາມເຈັບປວດນັ້ນອີກ, ເພາະມີຄວາມຊົມຊື່ນຍິນດີທີ່ຄົນຜູ້ໜຶ່ງເກີດມາໃນໂລກເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ຂ້ານ້ອຍກໍເປັນຜູ້ຊາຍ, ຂ້ານ້ອຍກໍບໍ່ຮູ້ວ່າຄວາມເຈັບປວດນັ້ນຫຼາຍປານໃດ ເມື່ອສຸພາບສະຕີເພິ່ນຈະມີລູກ, ຈະເກີດລູກເນາະ. ແຕ່ວ່າຕາມທີ່ຂ້ານ້ອຍເຫັນກໍເຈັບປວດຢູ່, ແຕ່ຂ້ານ້ອຍກໍບໍ່ມີ ແມ່ນກໍ feeling ນະ, ບໍ່ມີຮູ້ສຶກເນາະ, ຂ້ານ້ອຍບໍ່ຮູ້ສຶກໄດ້ວ່າເຈັບສ່ຳໃດເນາະ. ແຕ່ວ່າເບິ່ງລ້າໆກໍຄືເຈັບນຳນະເນາະ. ເພາະສະນັ້ນແລ້ວ ສຸພາບສະຕີທີ່ມີລູກແລ້ວຈະຮູ້ເນາະວ່າຄວາມເຈັບປວດມັນຫຼາຍປານໃດ. ແລະ ເມື່ອທີ່ວ່າລູກໄດ້ເກີດມານັ້ນ ມັນຫາຍໄປໝົດເນາະ ພໍ່ແມ່ພີ່ນ້ອງ. ຍາມເມື່ອທີ່ໝໍເນາະ ອັນໝໍດັອກເຕີທີ່ເຂົາເຈົ້າຄລີນ ເຂົາເຈົ້າເຊັດແມ່ນຫຍັງຕົວນ້ອຍແລ້ວ ແລ້ວເຂົາເຈົ້າມາໃຫ້ອຸ້ມນັ້ນ ແມ່ຫັ້ນຊິດີໃຈທີ່ສຸດ, ອຸ້ມເອົາແລ້ວກໍຫົວຍິ້ມດ້ວຍຄວາມຊົມຊື່ນຍິນດີເນາະ. ແບບດຽວກັນເນາະ ເຮົາໃນໂລກນີ້ ສະໄໝນີ້ ໄລຍະນີ້ ແລະ ຕໍ່ໆໄປແຮ່ງຊິຫຍຸ້ງຍາກກວ່ານີ້ອີກ, ເພາະວ່າຢູ່ໃນພະຄຳພີເພິ່ນໄດ້ບອກໄວ້ແລ້ວ ແມ່ນບໍ່ ພໍ່ແມ່ພີ່ນ້ອງ ວ່າກ່ອນທີ່ພະເຢຊູມາ ໂລກນີ້ຈະວຸ່ນວາຍສັບສົນທຸກສິ່ງທຸກຢ່າງ, ຄຣິສຕຽນນີ້ແຮ່ງຊິຖືກຂົ່ມເຫງຫຼາຍເນາະ. ພໍ່ແມ່ພີ່ນ້ອງເຫັນບໍ່? ແມ່ນຫຍັງກໍມີເກີດຂຶ້ນໃນໂລກນີ້. ອັນນ່າ ເວົ້າແຕ່ໃນປະເທດອາເມລິກາເນາະ, ໃນອະທິຖານຢູ່ໃນ public ເນາະ ຫຼືວ່າສາທາລະນະ ເຂົາເຈົ້າກໍຊິບໍ່ໃຫ້ມີ, ເຂົາເຈົ້າກໍຕໍ່ຕ້ານເນາະ, ເຂົາເຈົ້າກໍວ່າບໍ່ໃຫ້ອະທິຖານ. ຢູ່ໂຮງຮຽນ ແຕ່ກີ້ເຂົາເຈົ້າອະທິຖານໄດ້ຢູ່ໂຮງຮຽນ, ດຽວນີ້ກໍບໍ່ມີແລ້ວ. ແລ້ວກໍຢູ່ໃນເງິນຫຼຽນເນາະ, ຢູ່ໃນເງິນຫຼຽນວ່າ In God we trust ໃນພະເຈົ້າທີ່ພວກເຮົາເຊື່ອ ແລະ ວາງໃຈ, ໃນພະເຈົ້າທີ່ພວກເຮົາວາງໃຈ. ເຂົາເຈົ້າກໍຊິໃຫ້ເອົາອອກ, ເຂົາເຈົ້າຢາກໃຫ້ເອົາອອກ, ແມ່ນບໍ່ ພໍ່ແມ່ພີ່ນ້ອງ? ໃນໂລກນີ້ຊິຖືກຂົ່ມເຫງເນາະ, ພວກຜີມານຊາຕານນີ້ຫຼາຍເນາະ, ເຂົາເຈົ້າຊິເຮັດໃຫ້ຄົນທີ່ບໍ່ເຊື່ອຫັ້ນ ເຂົາເຈົ້າໄດ້ມີສິດອຳນາດເນາະ, ເຂົາເຈົ້າໄດ້ຂຶ້ນໄປເປັນຜູ້ປົກຄອງທີ່ສູງ ແລ້ວເຂົາເຈົ້າຊິເຮັດໝົດທຸກຢ່າງ, ຢາກເອົາສິ່ງນັ້ນສິ່ງນີ້ອອກ, ບໍ່ໃຫ້ຄົນເຮັດ, ບໍ່ໃຫ້ຄົນມາຮູ້ຈັກພະເຈົ້າ, ບໍ່ໃຫ້ຄົນເຂົ້າມານັບຖືພະເຈົ້າເນາະ, ໃຫ້ຄົນໄດ້ຫຼົງທາງອອກຈາກພະເຈົ້າ. ເພາະວ່ານັ້ນເປັນມານຊາຕານເນາະ, ມັນຢາກໃຫ້ຄົນໄປຫາມັນເນາະ, ມັນຢາກໃຫ້ຄົນໄປເປັນສະມາຊິກ. ເພາະສະນັ້ນຈຶ່ງເຮັດທຸກວິທີທາງໃນໂລກນີ້ເນາະ, ແບບດຽວກັບທີ່ຂ້ານ້ອຍໄດ້ອ່ານໄປວ່າມີຄວາມເຈັບປວດຫຼາຍກ່ອນທີ່ຈະເກີດລູກ, ແບບດຽວກັນ ຈະມີຫຍຸ້ງຍາກຫຼາຍທີ່ສຸດ, ຈະມີເຮັດໃຫ້ຄຣິສຕຽນໄດ້ຫຼົງທາງອອກຈາກພະເຈົ້າຫຼາຍທີ່ສຸດ. ຖ້າເຮົາບໍ່ໜັກແໜ້ນໃນພະເຈົ້າເນາະ. ເພາະສະນັ້ນເຮົາຈຶ່ງໃຫ້ໃຈເຮົານີ້ຢູ່ໃນພະເຈົ້າ, ບໍ່ໃຫ້ເຮົາໄດ້ຫຼົງອອກຈາກທາງພະອົງ, ເພື່ອພະອົງສະເດັດກັບມາ ເຮົາຈະໄດ້ໄປຢູ່ກັບພະອົງເນາະ, ເຮົາຈະໄດ້ເປັນສິດຂອງພະອົງ. 22 ດັ່ງນັ້ນ ໃນບັດນີ້ທ່ານທັງຫຼາຍກໍມີຄວາມທຸກໂສກ, ແຕ່ເຮົາຈະເຫັນພວກທ່ານອີກ ແລະ ໃຈຂອງພວກທ່ານຈະຊົມຊື່ນຍິນດີ ແລະ ບໍ່ມີຜູ້ໃດຈະເອົາຄວາມຍິນດີນັ້ນອອກໄປຈາກພວກທ່ານ. ດຽວນີ້ແມ່ນວ່າເຮົາຈະມີຄວາມທຸກ ມີຄວາມຖືກຂົ່ມເຫງແນວໃດກໍຢ່າ, ແຕ່ພະເຢຊູເພິ່ນໄດ້ບອກໄວ້ນີ້ເນາະ ວ່າ ເຫັນບໍ່? ແຕ່ເຮົາຈະເຫັນພວກທ່ານອີກ. ເພາະສະນັ້ນເພິ່ນຈະສະເດັດກັບມາຫາພວກເຮົາອີກເນາະ, ເພາະວ່າພະເຈົ້າເພິ່ນຕົວະບໍ່ເປັນເນາະ. ເຮົາຈະເວົ້າຫຼາຍເທື່ອເນາະ, ສິ່ງດຽວທີ່ພະເຈົ້າເຮັດບໍ່ເປັນຄືຕົວະເນາະ. ພະເຈົ້າບໍ່ຕົວະ, ພະເຈົ້າເວົ້າຄຳໃດແລ້ວຄຳນັ້ນ. ພະເຈົ້າເພິ່ນວ່າ ເຮົາຈະເຫັນພວກທ່ານອີກ ແລະ ເພິ່ນຊິກັບມາຫາພວກເຮົາອີກເນາະ. ເພາະສະນັ້ນບໍ່ຕ້ອງທຸກໂສກເນາະ, ຈົ່ງຊົມຊື່ນຍິນດີ ແລະ ບໍ່ມີໃຜຈະເອົາຄວາມຍິນດີນັ້ນອອກໄປຈາກພວກທ່ານ. ບໍ່ມີໃຜຊິເອົາໄປໄດ້ຄວາມຊົມຊື່ນຍິນດີໃນພະເຈົ້າຂອງພວກເຮົາ. 23 ໃນວັນນັ້ນທ່ານທັງຫຼາຍຈະບໍ່ຖາມເຮົາເຖິງສິ່ງໃດ. ເຮົາບອກພວກທ່ານຕາມຄວາມຈິງວ່າ ຖ້າພວກທ່ານຈະຂໍສິ່ງໃດຈາກພະບິດາໃນນາມຂອງເຮົາ, ພະອົງຈະຊົງໂປດປະທານສິ່ງນັ້ນໃຫ້ແກ່ທ່ານ. ອາເມນ. ໃນວັນນັ້ນ ກໍໝາຍຄວາມວ່າວັນທີ່ພະອົງສະເດັດມາ ເຮົາຈະບໍ່ຖາມເອົາສິ່ງໃດຈາກພະອົງອີກຕໍ່ໄປ, ເພາະວ່າເຮົາມີຄວາມຊົມຊື່ນຍິນດີ, ເຮົາບໍ່ຕ້ອງການຫຍັງ, ເຮົາມີພະເຢຊູແລ້ວ, ເຮົາບໍ່ຕ້ອງການສິ່ງໃດ, ເຮົາບໍ່ໄດ້ຢູ່ໃນໂລກນີ້ເນາະ, ບໍ່ໄດ້ຕ້ອງການສິ່ງໃດ. ແຕ່ວ່າເພິ່ນວ່ານີ້ ຖ້າພວກທ່ານຈະຂໍສິ່ງໃດຈາກພະບິດາໃນນາມຂອງເຮົາ, ພະອົງຈະຊົງໂປດປະທານສິ່ງນັ້ນໃຫ້ແກ່ທ່ານ. ອັນນີ້ໝາຍຄວາມວ່າດຽວນີ້ ພໍ່ແມ່ພີ່ນ້ອງ, ດຽວນີ້ ເຮົາຂໍໄດ້, ຖ້າເຮົາຕ້ອງການ, ເຮົາມີຄວາມຕ້ອງການ, ບໍ່ແມ່ນວ່າເຮົາຢາກໄດ້ ພໍ່ແມ່ພີ່ນ້ອງ. ຢາກໄດ້ກັບມີຄວາມຕ້ອງການຕ່າງກັນເນາະ. ພາສາອັງກິດວ່າ need, need ກັບອັນນ່າ ແມ່ນກໍ want, want ເນາະ, want ກັບ need ນັ້ນມັນຕ່າງກັນ. I want something ຫັ້ນແປວ່າເຮົາຢາກໄດ້, ເຮົາມີຄວາມ ອັນນ່າ ເຮົາຢາກໄດ້ສິ່ງນັ້ນ, ແຕ່ວ່າ I need something ຫັ້ນແປວ່າເຮົາຂາດບໍ່ໄດ້, ເຮົາຕ້ອງການ, ຈຳເປັນຕ້ອງໃຊ້ເນາະ. ເພາະສະນັ້ນແລ້ວເຮົາວ່າ ຄັນເຮົາມີຄວາມຈຳເປັນ, ເຮົາຂໍຈາກພະອົງ ແລະ ພະອົງຈະປະທານໃຫ້ເຮົາເນາະ. ຖ້າມີບັນຫາ, ມີສິ່ງໃດກໍຢ່າ, ຖ້າເຮົາມີຄວາມຕ້ອງການ, ຈົ່ງຂໍໃນນາມຂອງອົງພະເຢຊູຄຣິດເຈົ້າ ແລະ ພະບິດາຈະປະທານໃຫ້ເນາະ. 24 ມາເຖິງບັດນີ້ທ່ານທັງຫຼາຍບໍ່ໄດ້ຂໍສິ່ງໃດໃນນາມຂອງເຮົາ. ຈົ່ງຂໍແລ້ວພວກທ່ານຈະໄດ້ຮັບ, ເພື່ອຄວາມຍິນດີຂອງພວກທ່ານຈະເຕັມບໍລິບູນ. ນັ້ນກໍໝາຍຄວາມວ່າ ຖ້າເຮົາຍັງບໍ່ເຊື່ອໃນອົງພະເຢຊູຫັ້ນ, ເພິ່ນວ່າໃນ ມາເຖິງບັດນີ້ທ່ານທັງຫຼາຍບໍ່ໄດ້ຂໍສິ່ງໃດໃນນາມຂອງເຮົາ. ຖ້າເຮົາຍັງບໍ່ເຊື່ອ, ຖ້າເຮົາຍັງບໍ່ຮັບເອົາພະອົງຫັ້ນ, ໃຫ້ເຮົາຮັບເອົາຊະ ແລະ ທູນຂໍຈາກອົງພະຜູ້ເປັນເຈົ້າໃນນາມຂອງພະເຢຊູຄຣິດ ແລະ ຄວາມຊົມຊື່ນຍິນດີນັ້ນຈະມາໃນຊີວິດຂອງເຮົາຢ່າງເຕັມບໍລິບູນ. ພໍ່ແມ່ພີ່ນ້ອງຮູ້ບໍ່ວ່າເຕັມບໍລິບູນແປວ່າຫຍັງ? ພາສາອັງກິດເພິ່ນວ່າ so that your joy may be complete ເນາະ. Complete ແປວ່າໝົດແລ້ວ ບໍ່ມີຫຍັງເນາະ. ພາສາລາວໆກໍວ່າ ສຳເລັດແລ້ວ ບໍ່ມີຫຍັງຊິເວົ້າເນາະ, ບໍ່ມີຫຍັງຊິວ່າເນາະ, ບໍ່ມີຫຍັງຊິເວົ້າ, ບໍ່ມີຫຍັງຊິວ່າຕໍ່ໄປແລ້ວ, ໝົດແລ້ວ, ສໍ່າຫັ້ນແລ້ວ, ສຸດຍອດເນາະ. ສ່ວນຫຼາຍເຂົາເຈົ້າວ່າສຸດຍອດ. ສົມບູນ. ຖາມວ່າແຊບບໍ່? ສຸດຍອດ. ມີໝົດທຸກຢ່າງ. ອັນນີ້ເພິ່ນບອກແລ້ວເຫັນບໍ່? ໃຫ້ເຂົ້າມາຫາພະອົງ, ໃຫ້ຮັບເອົາພະອົງ ແລະ ທູນຂໍຈາກພະບິດາ ແລະ ຄວາມຊົມຊື່ນຍິນດີນັ້ນຈະມາຢູ່ໃນຊີວິດຂອງເຮົາຢ່າງເຕັມບໍລິບູນເນາະ. ແລ້ວກໍ that's it ເນາະ, ພາສາອັງກິດ that's it. ເທົ່ານັ້ນແຫຼະ, ບໍ່ມີຫຍັງອີກຕໍ່ໄປແລ້ວ. ເຮົາຈະຄົບບໍລິບູນໃນຊີວິດຂອງເຮົາ. ທຸກສິ່ງທຸກຢ່າງທີ່ເຮົາຕ້ອງການ, ພະອົງຈະປະທານໃຫ້. ບໍ່ຕ້ອງທໍ້ຖອຍເນາະ, ບໍ່ຕ້ອງ don't give up ພາສາອັງກິດເນາະ. ບໍ່ໃຫ້ເຮົາທໍ້ຖອຍແລ້ວວ່າ ໂອ້ ເຮັດໄປກໍບໍ່ໄດ້ດອກ ອະທິຖານກໍບໍ່ໄດ້ຫຍັງດອກ ບໍ່ແມ່ນເນາະ. ບໍ່ໃຫ້ເຮົາທໍ້ຖອຍ ໃຫ້ເຮົາສືບຕໍ່ກ້າວໜ້າຕໍ່ໄປຢູ່ໃນອົງພະເຢຊູເນາະ. ບໍ່ໃຫ້ເຮົາອອກໄປທາງໃດທາງໜຶ່ງ ບໍ່ໃຫ້ເຮົາແຫວກອອກເນາະ ໃຫ້ເຮົາສືບໄປ ເອົາໄມ້ກາງແຂນເປັນທີ່ເບິ່ງເນາະ ທີ່ຕັ້ງ ແລ້ວກໍເບິ່ງແຕ່ໄມ້ກາງແຂນ ແລ້ວກໍບໍ່ຕ້ອງໃຫ້ເຮົາເບິ່ງທາງນັ້ນທາງນີ້ ມີຫຍັງຊິມາຫຼໍ່ລວງເຮົາໃຫ້ອອກຈາກທາງພະອົງ ບໍ່ຕ້ອງຍອມເນາະ ໃຫ້ເຮົາເບິ່ງພະອົງໄວ້ ໃຫ້ເຮົາຕິດຕາມພະອົງຕະຫຼອດໄປ ແລະ ເຮົາຈະຄົບບໍລິບູນເນາະ. ອາເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊະບິດາເຈົ້າ, ຂອບພະຄຸນພະອົງສຳລັບພະວະຈະນະຂອງພະອົງໃນເຊົ້າວັນນີ້. ຂອບພະຄຸນພະອົງສຳລັບຄວາມຮັກ, ຄວາມເມດຕາຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂໍໃຫ້ພວກຂ້ານ້ອຍຈົ່ງເບິ່ງພະອົງເປັນຕົວຢ່າງ, ຈົ່ງຕິດຕາມພະອົງ, ຈົ່ງຮັບໃຊ້ພະອົງຕະຫຼອດໄປ ແລະ ເພື່ອລໍວັນທີ່ພະອົງຈະສະເດັດກັບມາຮັບເອົາພວກຂ້ານ້ອຍໄປຢູ່ກັບພະອົງໃນສະຫວັນຊັ້ນຟ້າທີ່ເມືອງສຸກກະເສີມສຳລານຕະຫຼອດໄປເປັນຢູ່ກັບພະອົງ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ນີ້ຄືໂຕະຂອງອົງພະເຢຊູຄຣິດ ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນພວກເຮົາທຸກໆຄົນທີ່ຢາກຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົາ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ອະນຸໂມທະນາຂອບພະຄຸນ ແລະ ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ, ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ອະນຸໂມທະນາຂອບພະຄຸນ ແລະ ພະອົງຊົງກ່າວວ່າ ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າທັງຫຼາຍ, ພະໂລຫິດຂອງເຮົາທີ່ໄດ້ໄຫຼບົນໄມ້ກາງແຂນເພື່ອຄວາມຜິດບາບ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊະບິດາເຈົ້າ, ຂອບພະຄຸນພະອົງສຳລັບຄວາມຮັກຄວາມເມດຕາຂອງພະອົງ, ສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ພວກຂ້ານ້ອຍຮັກພະອົງ, ພວກຂ້ານ້ອຍຍ້ອງຍໍສັນລະເສີນພະອົງ, ຂໍໃຫ້ພະກຽດ ແລະ ພະສິລິຈົ່ງມີແດ່ພະອົງຕະຫຼອດໄປຈົນນິດ. ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ຢູ່ໃນໂບດໃຫຍ່ເນາະ ທີ່ວ່າຂ້ານ້ອຍກັບຕູ້ໆໄດ້ໄປຊ່ອຍເພິ່ນ ເປັນຜູ້ເສີບຄອມມູນຽນນີ້ເນາະ ເພິ່ນກໍໄດ້ວ່າ ເພິ່ນໄດ້ອີເມວໃຫ້ຂ້ານ້ອຍວ່າບໍ່ໃຫ້ໃສ່ຖົງມື ວ່າໃຫ້ເຂົາເຈົ້າຈັບເອົາເອງ. ຂ້ານ້ອຍຄິດວ່າແມ່ນຄົນທີ່ເຂົາເຈົ້າແກ່ເນາະ ເຂົາເຈົ້າໄປເສີບ ແລ້ວເຂົາເຈົ້າຈັບ ແລ້ວເຂົາເຈົ້າໄປຖືກຍັດໃສ່ມື ເຂົາເຈົ້າຖືກມືເຂົາເຈົ້າແມ່ນຫຍັງຫັ້ນນະ ເຂົາເຈົ້າເລີຍວ່າຢາກໃຫ້ເຂົາເຈົ້າຈັບເອົາເອງ ວ່າໄປຈັບມືຫຼາຍຄົນ ແລ້ວມັນມາຈັບອັນນີ້. ພໍດີປະມານໜ້ອຍໜຶ່ງ ເຂົາເຈົ້າກໍສົ່ງມາບອກວ່າ ບໍ່ ຕ້ອງໃສ່ຖົງມືອີກຕໍ່ໄປ ວ່າຊັ້ນ. ເພາະວ່າຂ້ານ້ອຍບໍ່ໄດ້ຖືກມືເລີຍ ຂ້ານ້ອຍຕ້ອງວາງຈັ່ງຊີ້ ແຕ່ວ່າຄົນເຖົ້ານີ້ເຂົາເຈົ້າຊິນັ້ນ ຖືກໄປນັ້ນເນາະ. But anyway ໂອເຄເນາະ ຂໍເຊີນ. ໂປໂລມອນນີ້ຄືວ່າກາຍຂອງພະຄຣິດຫັກອອກເບິດ. ໂປໂລມອນນີ້ແມ່ນພະລິດຂອງຄຣິດໄຫຼອອກເບິດໂປໂລມອນ. ແລະ ສຸກນີ້ຄືວ່າກາຍຂອງພະຄຣິດຫັກອອກເບິດ. ແລະ ສຸກນີ້ແມ່ນພະລິດຂອງຄຣິດໄຫຼອອກໄປ. ແລະ ນີ້ຄືວ່າກາຍຂອງພະຄຣິດຫັກອອກເບິດ. ຄືພະລິດຂອງຄຣິດໄຫຼອອກໄປ. ແລະ ພອນນີ້ຄືວ່າກາຍຂອງພະຄຣິດຫັກອອກເບິດ. ດີໃຈກັບຫົວ ນີ້ແມ່ນພະລິດຂອງຄຣິດໄຫຼອອກເບິດ. ລຳນີ້ຄືກາຍຂອງຄຣິດຫັກອອກເບິດ. ລຳນີ້ແມ່ນພະລິດຂອງຄຣິດໄຫຼອອກເບິດ. ລຳ ອາເມນ. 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 ໂອເຄ ອັນຊິມຊອນ ອັນນີ້ແມ່ນກາຍຂອງຄຣິດຫັກອອກໄປ. ອັນຊິມຊອນແມ່ນພະລິດຂອງຄຣິດໄຫຼອອກໄປ. ອາເມນ. ນແບບມັນຢາກຫົວຫັ້ນນະ. ຝັນວ່າຊິໄດ້ຊຸດຂຶ້ນໃໝ່. ຂອບຄຸນພະເຢຊູ. ມ່ວນດີກວ່າບໍ່ມ່ວນເດ້. ແບບມັນຄືມ່ວນໃຈເນາະ ໄດ້ຢາກຫົວນະ ກໍບໍ່ຮູ້. ຂອບຄຸນພະເຢຊູ. ໄປສຳມະນາມ່ວນໆນຳ. ວ່າເຂົາເຈົ້າ ຫົວຕົກຄັນໄດ ເຂົາເຈົ້າຊ່ອຍ ຂາບໍ່ຫັກ. ເວລາຍາມເຮົາເສີບຄອມມູນຽນເນາະ ສິນມະຫາສະໜິດ ແລ້ວເຂົາເຈົ້າເບິ່ງໜ້າເດ້ ເຂົາເຈົ້າເບິ່ງຕາເຮົາ. ເດີເນາະ ຕ້ອງໄດ້ວ່າເບິ່ງເຂົາເຈົ້າ ຕ້ອງໄດ້ເວົ້າຫັ້ນນະ. ແຕ່ວ່າຄັນເຂົາເຈົ້າບໍ່ຕິດຊື່ເນາະ ກໍບໍ່ຮູ້ຊື່ເຂົາເຈົ້າ ຫຼາຍຄົນ. ເຂົາເຈົ້າວ່າໃສ່ຖົງມືຄືເກົ່າ ເພາະວ່າເຂົາເຈົ້າມັກເບິ່ງເຮົາເວົ້ານຳເຂົາເຈົ້າ. ເປັນຄວາມອັນຜູກພັນສຳພັນ ສັນຍະລັກແບບ relationship ຫັ້ນນະ ຄືກັບເຮົາກັບພະເຢຊູ ທີ່ວ່າພະເຢຊູຢູ່ນຳເຮົາເນາະ ແລະພະເຢຊູຢູ່ນຳພໍ່ແມ່ພີ່ນ້ອງ. ອັນນ່າ ປະກາດກະແຈກອາຫານ ເດືອນນີ້ແມ່ນວັນທີ 15 ເນາະ ກ໋ວຍຕຽວນີ້ກໍຊິເຄິ່ງໜຶ່ງແລ້ວ ກາຍເຄິ່ງແລ້ວ ວັນທີ 15 ກາຍເຄິ່ງ ເພາະວ່າມີແຕ່ 28 ເນາະ. So ວັນທີ 15 ນີ້ກໍແມ່ນວັນເສົາທີ່ຈະມານີ້ແລ້ວເນາະ. ຖ້າພໍ່ແມ່ພີ່ນ້ອງ ອັນນ່າ ມາໄດ້ ມາຊ່ອຍເພິ່ນໄດ້ ກໍຂໍເຊີນມາຊ່ອຍເພິ່ນແດ່ເນາະ ເພາະວ່າເພິ່ນບໍ່ມີຄົນ ມີແຕ່ຄົນເຖົ້າ. ແລ້ວກໍຖ້າຮູ້ຈັກຜູ້ໃດຕ້ອງການອາຫານເນາະ ຕ້ອງການເນາະ ພໍ່ແມ່ພີ່ນ້ອງ ຕ້ອງການ ບໍ່ແມ່ນຫວັ່ນ ຖ້າເຂົາເຈົ້ານີ້ ຕ້ອງການຈຳເປັນ ໃຫ້ເຂົາເຈົ້າ ເພາະວ່າຄັນເອົາໄປເຂົາເຈົ້າບໍ່ກິນເດ້ ຄົນລາວ ໄປຖິ້ມລາເນາະ ເສຍ. ແລ້ວກໍຊ້ອມເພງກັບຮຽນພະຄຳພີເຮົາກໍຄືເກົ່າເນາະ ເວລາ 6 ໂມງແລງວັນພະຫັດ. ຮາເລລູຍາ ຂອບຄຸນພະເຢຊູ ເອເມນ. ຂໍພະເຈົ້າໂປດພອນຈົນເຫັນກັນອີກເນາະ ຂໍໃຫ້ຄວາມຮັກ ຄວາມສັນຕິສຸກທີ່ມາຈາກອົງພະເຢຊູຄຣິດ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ເອເມນ. ອາເມນ. ອາເມນ.